ກຳນົດໄປເລື້ອຍໆ. ກຳນົດໄປເລື້ອຍໆ. ກໍຄ່ອຍຫາຍໃຈທຳມະດາ ປົກກະຕິຄືເຮົາຫາຍໃຈທົ່ວໄປ ຫາຍໃຈທົ່ວໄປ ໄປໂດຍພະອົງເອງ. ຂໍນອບນ້ອມແດ່ພະສັດທຳທີ່ພະຜູ້ມີພະພາກຕັດໄວ້ດີແລ້ວ. ຂໍນອບນ້ອມແດ່ພະສົງສາວົກຜູ້ທີ່ປະຕິບັດດີ ປະຕິບັດຖືກຕ້ອງຕາມຮອຍພະຜູ້ມີພະພາກ. ຂໍສະແດງຄວາມເຄົາລົບແດ່ຄຸນບິດາມານດາ ຄູອາຈານນັກປາດຜູ້ຊົງຄຸນວຸດທິທັງຫຼາຍ. ຂໍໃຫ້ທຸກຄົນເປັນດວງຈິດແສງສະຫວ່າງ ສອດສ່ອງດວງຈິດແສງສະຫວ່າງອັນປັນຍາຂອງເຮົາອັນແກ່ກ້າດວງນີ້. ຂໍໃຫ້ທຸກຄົນຕັ້ງຈິດຕັ້ງໃຈແລ້ວ ລະນຶກເອົາຈິດຂອງເຮົາກັບຄືນໄປສູ່ບ້ານສູ່ເຮືອນ. ດຽວນີ້ເຮົາກຳນົດຈິດເຂົ້າໄປ ໄປຢືນຢູ່ທີ່ຈິດຕາມໄປ. ໃຫ້ເຮົາໄປເບິ່ງດວງໜ້າອັນສົດໃສຂອງແມ່ ແລະກະໜ້າຂອງພໍ່ ພໍ່ຜູ້ລ້ຽງເຮົາ ຜູ້ຫາໂດຍບໍ່ອິດບໍ່ເມື່ອຍ, ແມ່ຜູ້ທີ່ເບັ່ງເຮົາມາໂດຍທີ່ບໍ່ໄດ້ຢ້ານຄວາມຕາຍ. ຄືກັບທີ່ເຮົາເວົ້າດີກັບໝູ່ເພື່ອນ, ຕັ້ງແຕ່ນີ້ເປັນຕົ້ນໄປ ຂໍໃຫ້ລູກໆທຸກຄົນຕັ້ງໃຈຫຼັບຕາແລ້ວລະນຶກໄປ ແລ້ວເປີດໃຈລະນຶກເຖິງໃບໜ້າຂອງພໍ່ຂອງແມ່ໃຫ້ດີໆ. ລອງຄິດເບິ່ງໃຫ້ດີໆ. ມີຄົນໃດແດ່ທີ່ກ້າປະກາດຕົນເອງວ່າບໍ່ມີແມ່ເປັນຜູ້ໃຫ້ກຳເນີດ? ມີຫຼາຍຄົນທີ່ນັ່ງຢູ່ທີ່ນີ້ທີ່ຍັງມີແມ່ຢູ່ ແລະກໍມີຫຼາຍຄົນທີ່ນັ່ງຢູ່ທີ່ນີ້ ທີ່ເປັນຄົນດີຂອງພໍ່ແມ່ ແລະມີຫຼາຍຄົນທີ່ນັ່ງຢູ່ນີ້ທີ່ເຄີຍເຮັດບໍ່ດີກັບພໍ່ກັບແມ່, ເຄີຍປ້ອຍ, ເຄີຍດ່າ, ເຄີຍຖີບ, ທຸບເຄື່ອງຂອງໃສ່ພໍ່ໃສ່ແມ່. ພຶດຕິກຳອັນຊົ່ວຊ້າ ອັນບໍ່ດີທີ່ເຮົາເຮັດມາ ໃຫ້ເຮົາລະນຶກ ແລ້ວເຮົາມາລະນຶກຜິດນຳເພື່ອແມ່ນຳກັນເໝິດທຸກຄົນ. ພວກລູກໆຮູ້ບໍ່? ລູກໆທຸກຄົນທີ່ມີໂອກາດທີ່ໄດ້ມານັ່ງຟັງພະອາຈານບັນຍາຍຢູ່ໃນຂະນະນີ້ ລ້ວນແຕ່ມີຕົ້ນກຳເນີດມາຈາກແມ່ທັງນັ້ນເບິດ. ມີແມ່ເປັນຜູ້ໃຫ້ຊີວິດມາ, ພວກລູກໆຈະບໍ່ມີລົມຫາຍໃຈຢູ່ທຸກມື້ນີ້ເລີຍ. ພໍ່ແມ່ໃຫ້ຮ່າງກາຍ, ໃຫ້ຈິດໃຈ, ໃຫ້ເສື້ອຜ້າ, ໃຫ້ເຄື່ອງນຸ່ງຫົ່ມ, ໃຫ້ເງິນໃຫ້ຄຳ ແລະໃຫ້ອາຫານ. ຫາຢູ່ຫາກິນຫາລູກເຮົາຕັ້ງແຕ່ເຮົາເກີດມາຈົນເຖິງມື້ນີ້, ທ່ານໃຫ້ທຸກສິ່ງທຸກຢ່າງຈົນບໍ່ມີຫຍັງທີ່ຈະໃຫ້ແລ້ວ. ທ່ານໃຫ້ໄດ້ແມ່ນແຕ່ຊີວິດຂອງທ່ານ, ໂດຍທ່ານທີ່ບໍ່ຄິດເສຍດາຍແມ້ແຕ່ໜ້ອຍດຽວເລີຍ. ເພື່ອລູກແລ້ວ, ພໍ່ແມ່ສະຫຼະໄດ້ທຸກຢ່າງ, ແມ່ນແຕ່ຊີວິດ, ແມ່ນແຕ່ເລືອດເນື້ອ, ພໍ່ແມ່ ແລ້ວລູກໆເດ ລອງຄິດເບິ່ງໃຫ້ດີໆ, ຊີວິດນີ້ເຮົາເຄີຍເອົາຫຍັງແດ່ໃຫ້ພໍ່ແມ່? ເຄີຍເຮັດຫຍັງແດ່ໃຫ້ພໍ່ແມ່ດ້ວຍຄວາມດີໆແດ່? ເຮົາເຄີຍເຮັດຫຍັງແດ່ທີ່ດີໆເພື່ອພໍ່ເພື່ອແມ່? ຫຼືເຮົາຄອຍແຕ່ລ້າງຜານ ຈອງກຳຈອງເວນພໍ່ແມ່? ຕັ້ງແຕ່ເກີດມາແມ່ກໍທໍລະມານແລ້ວ. ດີ ມາໂຮງຮຽນກໍຕັ້ງໃຈຮຽນ, ພຽງເທົ່ານີ້ພໍ່ແມ່ກໍມີຄວາມສຸກ. ກັບບ້ານກໍເຮັດວຽກຊ່ອຍພໍ່ຊ່ອຍແມ່, ພຽງເທົ່ານີ້ພໍ່ແມ່ກໍມີຄວາມສຸກ. ຂໍພຽງແຕ່ລູກເປັນຄົນດີ. ເຄີຍເຮັດຫຍັງແດ່ໃຫ້ພໍ່ແມ່ມີຄວາມສຸກແດ່? ສົມກັບທີ່ເຮົາເປັນດັ່ງແກ້ວຕາດວງໃຈຂອງພໍ່ຂອງແມ່ແລ້ວບໍ່ທຸກມື້ນີ້? ຕອນທີ່ເຮົາຍັງເປັນເດັກນ້ອຍໆ ພໍ່ແມ່ແຕ່ໜ້ອຍດຽວເລີຍ. ແມ້ແຕ່ວ່ານັ່ງກິນເຂົ້າຢູ່ ລູກຂີ້ແມ່ກໍຕ້ອງໄປມ້ຽນ ຕ້ອງກັບມາກິນໃໝ່. ແມ່ບໍ່ໄດ້ລັງກຽດຢູ່ ໄດ້ມ້ຽນຂີ້ມ້ຽນຍ່ຽວ ລູກຈົ່ມທຸກຈົ່ມຍາກວ່າພໍ່ແມ່ນີ້ໃຫຍ່ແລ້ວ ບໍ່ຮູ້ຄວາມຂີ້ດຽດຂີ້ຂອງພໍ່ຂອງແມ່. ສ່ຳຕັກນ້ຳໃຫ້ແມ່ອາບກະຂີ້ຄ້ານ ບໍ່ຢາກເຮັດ ຈົ່ມວ່າເມື່ອຍວ່າຂີ້ຄ້ານ. ແຕ່ພໍ່ແມ່ເຮັດກັບເຮົາບໍ່ເຄີຍຈົ່ມວ່າເມື່ອຍຈັກເທື່ອ, ແຕ່ເຮົາສ່ຳຕັກນ້ຳໃຫ້ພໍ່ແມ່ອາບກໍບໍ່ໄດ້. ບໍ່ເຄີຍຈົ່ມວ່າທຸກ, ບໍ່ເຄີຍຈົ່ມວ່າ ພໍ່ແມ່ກັບມີຄວາມສຸກທີ່ສຸດ ທີ່ເຫັນລູກແຂງແຮງ ຫຼິ້ນເຕັ້ນເຮຮາກັບໝູ່ເພື່ອນ ພໍ່ແມ່ມີຄວາມສຸກຢ່າງຍິ່ງໃຫຍ່ທີ່ສຸດ. ພໍ່ແມ່ເຮັດເຖິງປານນີ້ ເປັນເບື້ອງຕົ້ນ ຕັ້ງຢູ່ໃນທ່າມກາງ ແລະ ກໍຍ່ອມແຕກດັບໄປໃນທີ່ສຸດຮອບ. ພໍ່ແມ່ອັນເປັນທີ່ຮັກຂອງເຮົາກໍເຊັ່ນດຽວກັນ ລູກໆເອີຍ. ທ່ານຍ່ອມຈະແກ່ຊະລາແລ້ວບໍ່ ຈຸດທີ່ພໍ່ແມ່ທີ່ຈະຈາກເຮົາໄປ? ຫຼື ພວກເຮົານີ້ເອົາແຕ່ປະໝາດມົວເມົາ ຫຼິ້ນກິນໄປວັນໆ ບໍ່ສົນໃຈກັບພໍ່ກັບແມ່ ບໍ່ເຄີຍຄິດເຮັດດີເພື່ອພໍ່ເພື່ອແມ່ ເພື່ອຈະຕອບແທນໃນຕອນທີ່ທ່ານເປັນຄົນ ຫຼື ເຮົາຈະໄປຕອບແທນໃນຕອນທີ່ທ່ານນອນນິ່ງຢູ່ໃນໂລງສົບແລ້ວ? ອັນນັ້ນອາຈານວ່າສວຍເກີນໄປ. ທ່ານຍັງເປັນຄົນຢູ່. ລູກໆເອີຍ, ສອງແຂນ ແລະ ອ້ອມອົກອັນອົບອຸ່ນຂອງພໍ່ຂອງແມ່ ພວກລູກໆຍັງຈື່ໄດ້ບໍ່? ຄຳເວົ້າທີ່ມ່ວນໆ ແລະ ສະອອນໃຈ ທີ່ເຕັມໄປດ້ວຍຄວາມສະອາດແທ້ກວ່າທຸກສິ່ງ. ດວງໃຈພໍ່ແມ່ສະອາດແທ້ກວ່າສິ່ງໃດ. ດວງໃຈພໍ່ແມ່ມີໄວ້ເພື່ອລູກທຸກໆຄົນ. ຂໍໃຫ້ລູກໆທັງຫຼາຍຈົ່ງໄດ້ລະນຶກເຖິງພຶດຕິກຳຂອງຕົນເອງໃນໄລຍະຜ່ານມາ ຫຼື ເຮົາແຕ່ຄອຍເຮັດບໍ່ດີກັບພໍ່ກັບແມ່ມາໂດຍຕະຫຼອດ. ຖ້າເຮັດໃຫ້ພໍ່ແມ່ເສຍໃຈ ເສຍນ້ຳຕາ, ພວກລູກໆລອງຄິດເບິ່ງໃຫ້ດີໆ, ພໍ່ແມ່ໃຫ້ທຸກຢ່າງແກ່ເຮົາ ຍັງບໍ່ປະເສີດກວ່າຖ້າເຮົາຍັງບໍ່ທັນໄດ້ຄາບພໍ່ຄາບແມ່ ແມ່ນແຕ່ພຽງຄັ້ງດຽວ. ແລ້ວລູກໆເດ ເຄີຍຄາບພໍ່ ເຄີຍຄາບແມ່ ເຄີຍກອດພໍ່ ເຄີຍກອດແມ່ ແລະ ເຄີຍເວົ້າຫຍັງດີໆກັບພໍ່ກັບແມ່ແດ່ບໍ່? ຫຼື ມີແຕ່ຂໍນຳພໍ່ນຳແມ່ ບັງຄັບນຳພໍ່ນຳແມ່ ຂໍ 10 ໄດ້ 5 ກໍຈົ່ມວ່າພໍ່ແມ່ລຳອຽງ ວ່າພໍ່ແມ່ບໍ່ຮັກຕົນເອງ. ຂໍແສນກໍຢາກໄດ້ 50 ກໍຈົ່ມວ່າພໍ່ແມ່ບໍ່ຮັກໂຕ. ແລ້ວເຮົາບໍ່ຄິດເບິ່ງວ່າພໍ່ແມ່ຫາເງິນມາແຕ່ໃສ? ແຕ່ເປັນຫຍັງພວກລູກໆຈຶ່ງເຮັດດີກັບພໍ່ກັບແມ່ບໍ່ໄດ້? ມີແຕ່ວ່າເຮັດໃຫ້ພໍ່ແມ່ເສຍໃຈມາຕະຫຼອດ. ແລ້ວຫຼາຍຄົນນີ້ກະບໍ່ຮູ້ວ່າພໍ່ແມ່ນີ້ມີຄວາມທຸກປະມານໃດ. ແຕ່ລະມື້ແຕ່ລະວັນໃຫ້ເຮົາສອດສ່ອງເບິ່ງວ່າ ຖ້າເຮົາເຮັດດີພໍ່ແມ່ຈະເປັນແນວໃດ? ຖ້າເຮົາເຮັດບໍ່ດີພໍ່ແມ່ຈະເປັນແນວໃດ? ໃຫ້ເຮົາໄປສອດສ່ອງ ໃຫ້ເຮົາຕິດຕາມເບິ່ງພໍ່ເບິ່ງແມ່. ທີ່ມີພໍ່ແມ່ເປັນຄົນທີ່ບໍ່ສະຫຼາດ ບໍ່ໄດ້ເປັນເຈົ້າພະນັກງານຄືພໍ່ໝູ່ເພື່ອນ. ລູກໆອາຍບໍ່ທີ່ມີພໍ່ແມ່ບໍ່ມີເງິນຄຳ? ດວງໃຈທີ່ພໍ່ແມ່ໃຫ້ກັບລູກທຸກເວລາ. ຄຳສອນບົດໜຶ່ງທີ່ກ່າວວ່າ ຄວາມທຸກຂອງພໍ່ແມ່ມີສາມຢ່າງຄື ໜຶ່ງ ທຸກເພາະບໍ່ມີລູກ, ສອງ ທຸກເພາະລູກຕາຍ, ສາມ ທຸກເພາະລູກຊົ່ວ. ແຕ່ທຸກປະ ຄວາມກະຕັນຍູຄືເຄື່ອງໝາຍຂອງຄົນດີ. ຖ້າຢາກຮູ້ວ່າຜູ້ໃດເປັນຄົນດີ, ເຮົາເບິ່ງທີ່ຄວາມກະຕັນຍູຂອງຄົນນັ້ນ. ຕອນນີ້ພໍ່ແມ່ເຮົາຢູ່ທີ່ໃດ? ຢູ່ກັບໃຜ ຫຼື ຢູ່ຢ່າງງຽບເຫງົາ? ຢູ່ໃນໂລກທີ່ມືດຄຶ້ມ ຫຼື ຊຶມເສົ້າ? ຫຼື ຢູ່ຢ່າງຜູ້ເຖົ້າເຝົ້າບ້ານເຮືອນ? ຈະໃຫ້ຫຍັງແດ່ແກ່ທ່ານ ເພື່ອເປັນການຕອບແທນຄວາມຍາກເຂັນ? ໃຫ້ທ່ານຢູ່ແສນສຸກສົມທີ່ຮົ່ມເຢັນ. ຈະເປັນອັນຕະລາຍຕໍ່ຊີວິດອັນນ້ອຍໆຂອງລູກສຸດທີ່ຮັກຂອງພໍ່ຂອງແມ່. ເອົາສິ່ງເສບຕິດຕ່າງໆນານາມາໃສ່. ພະອາຈານຢາກຖາມວ່າ ເປັນບຸກຄົນທີ່ໜ້າເບື່ອ ແລ້ວກໍໄປ ຈະເປັນບາບເປັນກຳຕິດໂຕໄປຈົນຕາຍຕະຫຼອດຊາດ. ທຸກມື້ນີ້ພວກລູກໆເຄີຍຖາມພໍ່ແມ່ແດ່ບໍ່ວ່າ ພໍ່ເມື່ອຍບໍ່? ແມ່ເມື່ອຍບໍ່? ພໍ່ເຈັບຫຍັງບໍ່? ແມ່ເຈັບຫຍັງບໍ່? ພໍ່ຢາກກິນຫຍັງບໍ່? ແມ່ຢາກກິນຫຍັງບໍ່? ລູກໆເຄີຍວ່າບໍ່? ລູກຈະຫາແນວແຊບໆໃຫ້ພໍ່ໃຫ້ແມ່ກິນ ໃນຕອນທີ່ທ່ານຍັງເປັນຄົນນີ້. ຮັກພໍ່ຈະບອກຮັກແມ່ ຈະແຕ່ງພາເຂົ້າທີ່ມີອາຫານແຊບໆໃຫ້ພໍ່ໃຫ້ແມ່ກິນ ກໍຕໍ່ເມື່ອພໍ່ແມ່ໄດ້ນອນນິ່ງຢູ່ໃນໂລງສົບແລ້ວ. ຄືຫຍັງ ຢາກເຮັດຫຍັງໃຫ້ພໍ່ແມ່ໄດ້ກິນ ຕ້ອງເຮັດຕອນເປັນຄົນນີ້. ຍາມວັນວ່າງ ຫວັງໃຫ້ເຈົ້າເຝົ້າຮັບໃຊ້ ຍາມປ່ວຍໄຂ້ຫວັງໃຫ້ເຈົ້າເຝົ້າຮັກສາ ເມື່ອເຖິງຄາວພໍ່ແມ່ລ່ວງລັບດັບຊີວາ ຫວັງລູກມາຊ່ວຍປິດຕາຍາມສິ້ນໃຈ. ຂໍໃຫ້ພວກລູກໆຄິດທົບທວນຄືນເບິ່ງໃຫ້ດີໆ ແລ້ວກັບໄປເບິ່ງໜ້າພໍ່ໜ້າແມ່ໃຫ້ດີໆ ວ່າຄວາມຮັກທີ່ແທ້ຈິງມັນຢູ່ກັບໃຜ ແລ້ວລອງກົ້ມໜ້າຄາບພໍ່ຄາບແມ່ ກອດພໍ່ກອດແມ່ ແລ້ວຂໍໂທດພໍ່ຂໍໂທດແມ່ທີ່ເຮົາເຮັດຜິດພາດມາລອງເບິ່ງ ແລ້ວເຮົາຈະຮູ້ສຶກດີ. ແມ່ຫ້າປະການ ຂໍໃຫ້ທຸກຄົນຈື່ເອົາຫ້າປະການນີ້ແລ້ວໄປປະຕິບັດຕົນໃຫ້ດີ ແລ້ວພໍ່ແມ່ຈະບໍ່ເສຍໃຈທີ່ໄດ້ເບັ່ງລູກອອກມາດ້ວຍຄວາມທໍລະມານ ທີ່ດ້ວຍຄວາມເຈັບ ທີ່ລ້ຽງລູກມາດ້ວຍຄວາມເມື່ອຍ. ພໍ່ແມ່ ພໍ່ໄປຫາຢູ່ຫາກິນເພື່ອລູກ ກໍບໍ່ຢ້ານຄວາມເຈັບຄວາມດີ ໃຫ້ພັດທະນາຂຶ້ນໄປ. ສີ່ ໃຫ້ປະພຶດຕົນໃຫ້ສົມກັບທີ່ຄວນໄດ້ຮັບມໍລະດົກຂອງພໍ່ຂອງແມ່. ຫ້າ ເມື່ອທ່ານຕາຍໄປແລ້ວ ໃຫ້ທຳບຸນ ລະນຶກເຖິງໃບໜ້າຂອງພໍ່ຂອງແມ່ໃຫ້ດີໆ ວ່າທ່ານເຮັດດີກັບເຮົາພຽງນີ້ ແລ້ວເຮົາເຮັດຫຍັງແດ່ຕອບແທນນະ. ໃນຊ່ວງທີ່ທ້າຍແຫ່ງການສາທະຍາຍ ໃນການບັນຍາຍເລື່ອງຊຶ້ງໃນພະຄຸນແມ່ໃນມື້ນີ້ ກໍຖືວ່າເຖິງສົມຄວນແກ່ເວລາ. ຕໍ່ໄປພະອາຈານຈັດຕັ້ງບ່ອນນັ່ງໃຫ້ຄູອາຈານເດີ ແລ້ວກໍອາຈານ. ເອົາ ຫຼັບຕາໄວ້ ຫຼັບຕາ ຜູ້ໃດຮ້ອງໄດ້ຮ້ອງນຳ. ຟັງເພງດ້ວຍໃຈເດີ. ຜູ້ໃດເຄີຍຟັງລະຮ້ອງເດີ ເພງນີ້ເດີ. ຮ້ອງເດີ ຜູ້ໃດຮ້ອງເດີ. ຜູ້ໃດບໍ່ເຄີຍຂໍໂທດພໍ່ຂໍໂທດແມ່. ແມ່ເປັນຄູສອນລູກຍ່າງເດີນ ຍາມເຈັບໄຂ້ໃສ່ໃຈບໍ່ໄດ້ໝາງເມີນ ສຸກເຫຼືອເກີນທີ່ໄດ້ບໍ່ເທົ່າຕັກແມ່. ຢ່າມົວແຕ່ປ່ອຍວັນເວລາຜ່ານໄປ ກອດແມ່ເຮົາ ບອກແມ່ວ່າຮັກເຫຼືອໃຈ ລູກຂໍອະໄພໃນວັນທີ່ຜ່ານ. ອຳນວຍການ ແລ້ວກໍທາງຄູອາຈານ ທາງຜູ້ເຖົ້າຜູ້ແກ່ ມານັ່ງທາງໜ້າເດີ ເອົາຕັ້ງໃຫ້ຄົບຜູ້ເຖົ້າຜູ້ແກ່ນຳ. ຜູ້ເຖົ້າຜູ້ແກ່ກໍເປັນຫຼັກເປັນເສົາຂອງນັກຮຽນເຮົາ ເອົາຕັ້ງມາລຽນ. ເຈົ້າວຸດ ເຈົ້າວຸດໄປໃສລະ? ໃນໂລກຈົ່ງເກີດກັບແມ່ແກ່ ອາໄສລູກພາຍພາກໜ້າ. ເອົາຜູ້ເຖົ້າກໍມານັ່ງ ເອົາຕໍ່ເລີຍ ເອົາຕັ້ງຕໍ່. ກອດແມ່ເຮົາ ບອກແມ່ວ່າຮັກເຫຼືອໃຈ ລູກຂໍອະໄພໃນວັນທີ່ຜ່ານມາ. ໃນພິທີການຂໍຂະມານີ້ ອາຈານຊິໄດ້ໃຫ້ອາຈານວິຊຽນເປັນຄົນກ່າວນະ ເພາະວ່າມີແມ່ເພິ່ນຢູ່ນີ້. ຢ່າອ່ອນແອ ນິມົນອາຈານ. ແມ່ເອີຍ ລູກຂໍສັນຍາ ຈະສຶກສາສ້າງຕົນບໍ່ໃຫ້ອ່ອນແອ ຈະເຮັດທຸກຢ່າງຕອບແທນພະຄຸນຂອງແມ່. ຍາມເຖົ້າແກ່ອາໄສ. ບັດນີ້ຕົວແທນນັກຮຽນເດີ ນັກຮຽນຊັ້ນ ມ.4 ນັ່ງແປງມານັ່ງຊື່ແມ່ພີ້ເດີ. ເອົາມາໜ້ອຍ ເອົາມາ ທັງຍິງທັງຊາຍ. ຕຸ້ຍເອົາມາແລ້ວບໍ່? ໃສ່ແລ້ວ ປູຢູ່ໃສແລ້ວວະ? ກິລິນນ້ຳມັນ. ກັບແລ້ວຕິເນາະ ຜູ້ທອງກັບແລ້ວຕິ. ນັ່ງເພິ່ນເລີຍເນາະ. ຄຸກເຂົ່າທັງໝົດເດີ ລະນຶກເຖິງໃບໜ້າຂອງພໍ່ຂອງແມ່ເຮົາເອງ ບຸກຄົນທີ່ສຳຄັນທີ່ສຸດໃນຊີວິດ. ມີອີກຜູ້ໜຶ່ງເນາະ ນ້ອງຊາຍອີກຕື່ມນ້ອງໜຶ່ງ. ມາ ມາ ນ້ອງນັດອອກມາ ອອກມາ ອອກມາລະ ອອກມາ ອອກມາກໍໄດ້ ມາ. ສອງນ້ອງຕໍ່ອາຈານທ່ານໜຶ່ງກໍໄດ້ ບໍ່ເປັນຫຍັງ. ຕັ້ງຈິດຕັ້ງໃຈ ໂອກາດນີ້ເປັນໂອກາດສຳຄັນ ເຮົາຈະໄດ້ສົມມາຄາລະວະ ຂໍຂະມາ. ພ້ອມແລ້ວບໍ່ບັດນີ້? ຄົບແລ້ວເນາະ ຄົບແລ້ວເນາະ. ຕັ້ງຈິດຕັ້ງໃຈເນາະ ລະນຶກເຖິງຄຸນພະລັດຕະນະໄຕ ພະພຸດ ພະທຳ ພະສົງ. ເງີຍຂຶ້ນບັດນີ້. ກາບລົງອີກ ເທື່ອທີສອງ ໃຫ້ລະນຶກເຖິງໃບໜ້າຂອງພໍ່ຂອງແມ່ ຄິດເຖິງພະຄຸນຂອງພໍ່ຂອງແມ່. ເງີຍຂຶ້ນ. ກາບລົງຄັ້ງທີສາມ ລະນຶກເຖິງຄຸນຂອງຄູອາຈານ ຜູ້ທີ່ເຮັດໜ້າທີ່ສິດສອນເຮົາ ຕັ້ງແຕ່ເຮົາຮູ້ຄວາມຄົນຈົນເຖິງປັດຈຸບັນ. ເງີຍຂຶ້ນ. ວັນນີ້ຈະເລີນພອນນ້ອງນ້ອຍນັກຮຽນ. ກາຍະກຳສາມ ກາຍະກຳສາມ ວະຈີກຳສີ່ ວະຈີກຳສີ່ ມະໂນກຳສາມ ມະໂນກຳສາມ ກຳໃດໆ ກຳໃດໆ ທີ່ພວກລູກ ທີ່ພວກລູກ ໄດ້ປະໝາດພາດພັ້ງ ໄດ້ປະໝາດພາດພັ້ງ ລ່ວງເກີນໄປແລ້ວ ລ່ວງເກີນໄປແລ້ວ ຕໍ່ພໍ່ ຕໍ່ພໍ່ ຕໍ່ແມ່ ຕໍ່ແມ່ ຕໍ່ຄູ ສຳນຶກຜິດແລ້ວ ລູກຂໍໂທດ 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 ໃຫ້ອະໄພແກ່ລູກແດ່ ໃຫ້ອະໄພແກ່ລູກແດ່ ແຕ່ນີ້ຕໍ່ໄປ ແຕ່ນີ້ຕໍ່ໄປ ລູກໃຫ້ຄຳໝັ້ນສັນຍາວ່າ ລູກໃຫ້ຄຳໝັ້ນສັນຍາວ່າ ລູກຈະຕັ້ງໃຈເປັນຄົນດີ ລູກຈະຕັ້ງໃຈເປັນຄົນດີ ຕັ້ງໃຈສຶກສາຮ່ຳຮຽນ ຕັ້ງໃຈສຶກສາຮ່ຳ ທີ່ລູກ ໄດ້ສັ່ງສົມມາແລ້ວ ໄດ້ສັ່ງສົມມາແລ້ວ ຕັ້ງແຕ່ອະດີດຕະຊາດກໍດີ ຕັ້ງແຕ່ອະດີດຕະຊາດກໍດີ ຊາດປັດຈຸບັນນີ້ກໍດີ ຊາດປັດຈຸບັນນີ້ກໍດີ ຂໍໃຫ້ພໍ່ ຂໍໃຫ້ພໍ່ ຂໍໃຫ້ແມ່ ຂໍໃຫ້ແມ່ ຂໍໃຫ້ຄູອາຈານ ຂໍໃຫ້ຄູອາຈານ ຜູ້ມີພະຄຸນຂອງລູກ ຜູ້ມີພະຄຸນຂອງລູກ ຈົ່ງມີສ່ວນຮັບ ຈົ່ງມີສ່ວນຮັບ ກຸສົນຜົນບຸນ ກຸສົນຜົນບຸນ ເຫຼົ່ານັ້ນດ້ວຍເທີນ ເຫຼົ່ານັ້ນດ້ວຍເທີນ ຂໍໃຫ້ພໍ່ ຂໍໃຫ້ພໍ່ ຂໍໃຫ້ແມ່ ໃຫ້ແມ່ ຂໍໃຫ້ຄູອາຈານ ຂໍໃຫ້ຄູອາຈານ ມີອາຍຸໝັ້ນຍືນ ມີອາຍຸໝັ້ນຍືນ ຕະຫຼອດໄປດ້ວຍເທີນ ຕະຫຼອດໄປດ້ວຍເທີນ. ກາບລົງ ກົ້ມຫົວໄວ້ ກົ້ມຫົວໄວ້ເດີຫຼານເດີ ບໍ່ຟ້າວລຸກເດີ. ບັດນີ້ຈະເລີນພອນນາງອາຈານ ວ່າຕາມສາທຸເດີ ປະນົມມືຂຶ້ນແລ້ວວ່າຕາມ ພໍ່ໃຫຍ່ແມ່ໃຫຍ່ກໍວ່າຕາມສາທຸ. ກາຍະກຳສາມ ວະຈີກຳສີ່ ວະຈີກຳສີ່ ມະໂນກຳສາມ ມະໂນກຳສາມ ກຳໃດໆ ກຳໃດໆ ທີ່ພວກລູກ ທີ່ພວກລູກ ໄດ້ປະໝາດພາດພັ້ງໄປແລ້ວ ໄດ້ປະໝາດພາດພັ້ງໄປແລ້ວ ດ້ວຍກາຍກໍດີ ດ້ວຍກາຍກໍດີ ດ້ວຍໃຈກໍດີ ດ້ວຍໃຈກໍດີ ດ້ວຍວາຈາກໍດີ ດ້ວຍວາຈາກໍດີ ຄູຂໍອະໂຫສິກຳໃຫ້ ຄູຂໍອະໂຫສິກຳໃຫ້ ຍົກໂທດໃຫ້ແກ່ລູກໆ ຍົກໂທດໃຫ້ແກ່ລູກໆ ຢ່າມີກຳ ຕໍ່ກັນເລີຍ ຕໍ່ກັນເລີຍ ແຕ່ນີ້ເມືອໜ້າ ແຕ່ນີ້ເມືອໜ້າ ຂໍໃຫ້ລູກ ຂໍໃຫ້ລູກ ຕັ້ງໃຈສຶກສາຮ່ຳຮຽນ ຕັ້ງໃຈສຶກສາຮ່ຳຮຽນ ເປັນຄົນດີຂອງພໍ່ແມ່ ເປັນຄົນດີຂອງພໍ່ແມ່ ເປັນສິດທີ່ດີຂອງຄູອາຈານ ເປັນສິດທີ່ດີຂອງຄູອາຈານ ເປັນພົນລະເມືອງທີ່ດີຂອງຊາດ ເປັນພົນລະເມືອງດີຂອງຊາດ ແລະກຳໃດ ໆ ແລະກຳໃດໆ ທີ່ພໍ່ ທີ່ພໍ່ ທີ່ແມ່ ທີ່ແມ່ ທີ່ຄູອາຈານ ທີ່ຄູອາຈານ ໄດ້ປະໝາດພາດພັ້ງ ໄດ້ປະໝາດພາດພັ້ງ ລ່ວງເກີນພວກລູກໄປ ລ່ວງເກີນພວກລູກໄປ ດ້ວຍກາຍ ດ້ວຍກາຍ ດ້ວຍວາຈາ ດ້ວຍວາຈາ ດ້ວຍໃຈກໍດີ ດ້ວຍໃຈກໍດີ ຕໍ່ລູກໆທັງຫຼາຍ ຕໍ່ລູກໆທັງຫຼາຍ ຂໍໃຫ້ລູກ ໆ ຂໍໃຫ້ລູກໆ ຈົ່ງອະໂຫສິກຳ ຈົ່ງອະໂຫສິກຳ ໃຫ້ຄູອາຈານ ໃຫ້ຄູອາຈານ ໃຫ້ພໍ່ໃຫ້ແມ່ ໃຫ້ພໍ່ໃຫ້ແມ່ ນຳດ້ວຍເທີນ ນຳດ້ວຍເທີນ ເພື່ອບໍ່ໃຫ້ມີເວ ນ ເພື່ອບໍ່ໃຫ້ມີເວນ ເພື່ອບໍ່ໃຫ້ມີກຳ ເພື່ອບໍ່ໃຫ້ມີກຳ ຕໍ່ກັນໃນພາຍພາກໜ້າ ຕໍ່ກັນໃນພາຍພາກໜ້າ ຂໍໃຫ້ພວກລູກ ຂໍໃຫ້ພວກ ຈົ່ງມີຄວາມສຸກຄວາມຈະເລີນ ຈົ່ງມີຄວາມສຸກຄວາມຈະເລີນ ປະສົບຜົນສຳເລັດ ປະສົບຜົນສຳເລັດ ໃນໜ້າທີ່ການງານ ໃນໜ້າທີ່ການງານ ມີອາຍຸໝັ້ນຍືນ ມີອາຍຸໝັ້ນຍືນ ຕະຫຼອດໄປດ້ວຍເທີ ດ ຕະຫຼອດໄປດ້ວຍເທີດ ສາທຸ ສາທຸ ບາດນີ້ເງີຍໜ້າຂຶ້ນມາ ກອດຄູ ຜູ້ເປັນລູກກໍກອດແມ່ ແມ່ກໍໃຫ້ພອນແກ່ລູກ ຄູກໍໃຫ້ພອນແກ່ລູກ ເຂົ້າມາມໍ່ໆ ເອົາ ກອດມໍ່ຕັກຫັ້ນເລີຍ ເອົາ ມີຫຍັງກໍອວຍພອນກັນ ເອົາເລີຍ ຢາກໃຫ້ກໍໃຫ້ອອກມາ ກອດໄວ້ ເປົ່າຫົວໃຫ້ລູກແດ່ ຍົກໂທດໃຫ້ລູກແດ່ເດີ ຢາກໃຫ້ກໍໃຫ້ອອກມາ ຢາກຮ້ອງກໍຮ້ອງອອກມາ ບໍ່ແມ່ນເລື່ອງໜ້າອາຍ ບໍ່ໄດ້ເຮັດຄວາມດີ ຈະຖືກກໍຢາກໃຫ້ນຳ ເປັນອາຍໄດ້ກອດແມ່ ແລ້ວແລ້ວເນາະ ບັດນີ້ເນາະ ເອົາ ບັດນີ້ປິ່ນໜ້າໄປທາງນັ້ນ ປິ່ນໜ້າໄປທາງນັ້ນ ໃຫ້ຮູບພາບລວມ ສະດຸດກໍໃຫ້ ຊາບຊຶ້ງໃຈ.